ສະບາຍດີເນາະ, ມື້ນີ້ຂ້າພະເຈົ້າມີຄລິບທີ່ຈະມາລົມກ່ຽວກັບບັນດາທ່ານ, ໂດຍສະເພາະແມ່ນຂ້າພະເຈົ້າເວົ້ານີ້ກໍຄືຄລິບທ່ານຜູ້ຊົມອາມິນ ແລະ ການອ່ານຊື່ຂອງມັນເນາະ. ສະນັ້ນໃນການອ່ານຊື່ຂອງອາມິນນີ້ກໍບໍ່ຍາກບໍ່ງ່າຍ, ແຕ່ວ່າກ່ອນເຮົາຊິໄປຫັ້ນ ເຮົາຕ້ອງໄປສຶກສາເບິ່ງວ່າ ອາມິນມີຄວາມໝາຍແນວໃດເນາະ ແລະ ມີຈຸເຄມີແນວໃດຈຶ່ງເອີ້ນວ່າອາມິນ ແລະ ມັນຢູ່ໃນຮູບໂມເລກຸນແນວໃດ ແລະ ມີໂຄງສ້າງໃດຈຶ່ງເອີ້ນວ່າອາມິນ. ສະນັ້ນເຮົາມາເຂົ້າໃຈກັນເລີຍວ່າເນາະ NH2 ນີ້ແມ່ນຈຸອາມິໂນທີ່ບົ່ງບອກເຖິງຄຸນລັກສະນະຂອງເປັນອາມິນ ຫຼືວ່າທາດປະສົມອາມິນເນາະ, ງ່າຍໆເນາະ NH2 ອັນນີ້ເປັນຈຸຂອງມັນ. ເຊິ່ງໃນນັ້ນຈະມີອະຕອມຂອງນິໂຕຣເຊນເປັນຫຼັກເນາະ, ສ່ວນຮີໂດຣເຊນອາດຈະປ່ຽນແປງໄປໄດ້, ແຕ່ວ່າໃນຫັ້ນຕ້ອງມີອະຕອມຂອງນິໂຕຣເຊນ, ເຂົາຈຶ່ງເອີ້ນວ່າຈຸອາມິໂນ, ເປັນຈຸເຄມີຂອງອາມິນເນາະ. ສະນັ້ນໃນຈຸເຄມີຂອງອາມິນນີ້ກໍມີຫຼາຍຂັ້ນ, ມີຂັ້ນໜຶ່ງ ຂັ້ນສອງ ຂັ້ນສາມເນາະ, ທີ່ສັງເກດເຫັນນີ້ ຕົວຢ່າງຄືຂ້າພະເຈົ້າໝາຍບົດສີເຫຼືອງຫັ້ນ. ຈຸອາມິນນີ້ກໍມີກິ່ງເປັນຕົວແທນໃນການຈັບເນາະ, ເພື່ອໃຫ້ມັນຮູ້ວ່າໃນກິ່ງຫັ້ນມັນຈຸປ່ຽນເປັນສາຍຍາວເນາະ. ສ່ວນອາມິນຂັ້ນໜຶ່ງ ຂັ້ນສອງ ຂັ້ນສາມເນາະ, ລັກສະນະນີ້ ຖ້າເຫັນວ່າໃນສາຍກາບອນນັ້ນມີ N ໃຫ້ຄຳນຶງເຖິງວ່າແມ່ນພວກກຸ່ມເລືອດທາດປະສົມຂອງອາມິນເນາະ. ອັນນີ້ງ່າຍໆ, ສະນັ້ນເຮົາເຫັນຈັ່ງຊີ້ ເຮົາສາມາດຂຽນສູດໂມເລກຸນມັນໄດ້ ຫຼືວ່າສູດທີ່ຈະຂະຫຍາຍຕໍ່ໄດ້ເນາະ, ຄື CnH2n ບວກ 3n ເຊິ່ງຄ່າຂອງ n ນີ້ເລີ່ມແຕ່ໜຶ່ງຂຶ້ນໄປ. ສ່ວນ R ເນາະ, R ຂີດ R ສອງຂີດນີ້ອາດຈະຄືກັນ ຫຼື ແຕກຕ່າງກັນກໍໄດ້, ເພາະວ່າມັນກໍເປັນຈຸປ່ຽນເນາະ. ຕົວຢ່າງນີ້ຂ້າພະເຈົ້າຍົກງ່າຍໆເນາະ, ກໍຄືຕົວນີ້ ເວລາມັນມາຕໍ່ຄື H3C ນີ້ຕໍ່ກັບຈຸຂອງອາມິໂນຫັ້ນ NH2 ຫັ້ນ, ເຮົາກໍມີຊື່ວ່າເມທິວອາມິນ. ອັນນີ້ກໍງ່າຍໆ ເປັນຢ່າງໜຶ່ງທີ່ມັນຕໍ່ເລີ່ມແລ້ວເນາະ. ອັນນີ້ອີກຢ່າງອີກ ຢາກໃຫ້ສັງເກດເບິ່ງວ່າເນາະ, ໃນນີ້ກໍຢາກໃຫ້ສັງເກດເບິ່ງວ່າ ຄັນວ່າອາມິນ ໃຫ້ສັງເກດເບິ່ງວ່າໃນອະຕອມຂອງສາຍກາບອນ ຫຼືວ່າໄປເຫັນຢູ່ບ່ອນໃດກໍຢ່າ ໃຫ້ສັງເກດເບິ່ງວ່າມີອະຕອມນິໂຕຣເຊນບໍ່? ເພາະວ່າອະຕອມນິໂຕຣເຊນເປັນຕົວປະສົມ ເປັນຕົວບົ່ງບອກເຖິງວ່າເປັນຈຸອາມິໂນ ຄືທາດອາມິນເນາະ. ອັນນີ້ງ່າຍໆ ຢາກໃຫ້ສັງເກດບ່ອນຫັ້ນ. ສະນັ້ນຕໍ່ໄປນີ້ຈະໄປເບິ່ງວ່າອາມິນມີຈັກຂັ້ນເນາະ. ໂດຍປົກກະຕິແລ້ວອາມິນຈະມີສາມຂັ້ນ, ຂັ້ນໜຶ່ງ ຂັ້ນສອງ ຂັ້ນສາມ. ບາດນີ້ຂັ້ນໜຶ່ງເນາະ ເຮົາຈະສັງເກດແນວໃດເນາະ, ເບິ່ງຕົວຢ່າງກັນເລີຍ. ຂັ້ນໜຶ່ງນີ້ ອາມິນຂັ້ນໜຶ່ງນີ້ກໍໝາຍເຖິງວ່າ ມີຈຸປ່ຽນໜຶ່ງຈຸມາຕໍ່ກັບຈຸອາມິໂນຫັ້ນ ຄື NH2 ຫັ້ນເນາະ ໜຶ່ງຈຸ. ຕົວຢ່າງນະ ທີ່ເນາະ ຄືເມທິວອາມິນຫັ້ນ ແມ່ນອັນນີ້ແມ່ນອາມິນຂັ້ນໜຶ່ງ. ສ່ວນອາມິນຂັ້ນສອງ ໃຫ້ສັງເກດເບິ່ງບ່ອນໃດ ກໍຄືຈັ່ງຊີ້ເນາະ, ມີຈຸປ່ຽນສອງຈຸຄືກັນ ຫຼື ອາດຕ່າງກັນ ມາຕໍ່ກັບຈຸອາມິໂນຫັ້ນ NH ອາລາຫັ້ນເນາະ. ອັນນີ້ແມ່ນອາມິນຂັ້ນສອງ ຕົວຢ່າງກໍຄືຈັ່ງຊີ້ ເອທິວເມທິວອາມິນເນາະ. ບາດນີ້ອາມິນຂັ້ນສາມ ໃຫ້ສັງເກດເບິ່ງວ່າ ຈຸປ່ຽນທີ່ມາຕໍ່ກັບອະຕອມຂອງນິໂຕຣເຊນ ຫຼື ຈຸອາມິໂນຫັ້ນ ມີຢູ່ສາມຈຸ ຈຸປ່ຽນເນາະ, ກໍຄືຕໍ່ກັບນິໂຕຣເຊນ. ໃຫ້ເຂົ້າໃຈເປັນຈຸ ເປັນຂັ້ນສາມຂອງອາມິນເນາະ ອາມິນ. ຕົວຢ່າງກໍຄືໂປຣປິວດີເມທິວອາມິນ. ອັນນີ້ແມ່ນໃຫ້ສັງເກດເບິ່ງວ່າອາມິນເຮົາມີສາມຂັ້ນ, ແຕ່ລະຂັ້ນມັນກໍມີຂໍ້ແຕກຕ່າງກັນດັ່ງນີ້ເນາະ. ແລ້ວຕໍ່ໄປນີ້ຈະໄປເບິ່ງເລື່ອງການອ່ານຊື່ຂອງອາມິນ. ໃນການອ່ານຊື່ຂອງອາມິນນີ້ກໍມີຫຼາຍຮູບແບບ, ຈະອ່ານໄປຕາມພາສາລາຕິນ, ຈະອ່ານໄປຕາມສູດສາມັນ, ຈະອ່ານຕາມສາກົນເນາະ. ແຕ່ໃນນີ້ຂ້າພະເຈົ້າຍົກພຽງສອງຕົວຢ່າງງ່າຍໆ ເພື່ອໃຫ້ນັກຮຽນນັ້ນບໍ່ໃຫ້ສັບສົນ ເທື່ອຮຽນເທື່ອລະໜ້ອຍເນາະ. ສະນັ້ນ ຕົວທີໜຶ່ງກໍຄືອ່ານຊື່ໄປຕາມຮູບແບບຂອງສາມັນເນາະ, ຮູບແບບຂອງສາມັນ. ຕົວຢ່າງກໍຄື H3C ຕໍ່ດ້ວຍຈຸຂອງອາມິໂນຫັ້ນ ເພາະວ່າມັນບົ່ງບອກເຖິງຈຸທີ່ເປັນຈຸອາມິນເນາະ. ເວລາອ່ານຊື່ຊິອ່ານແນວໃດ? ໃຫ້ອ່ານກິ່ງທີ່ມາຈັບຫັ້ນກ່ອນ ຄືເມທິວອາມິນ. H3C ຫຼື CH3 ເປັນຈຸຂອງເມທິວ ແລະ ລົງທ້າຍໂດຍອາມິນເລີຍເນາະ ກໍໄດ້. ມາເບິ່ງຕົວທີສອງ, ບາດນີ້ມີຈຸປ່ຽນມາຈັບສອງຈຸ ກໍອ່ານຈຸປ່ຽນຄືກ່ອນ. ໃນການອ່ານ ການເອທິວເມທິວອາມິນເນາະ ຄືອ່ານຈຸປ່ຽນເປັນເອທິວກ່ອນ ເມທິວ ແລ້ວກໍອາມິນ ກໍຄືລົງທ້າຍໂດຍອາມິນ. ຕົວທີສາມເບິ່ງ ເປັນອາມິນຂັ້ນສາມເນາະ ກໍອ່ານຄືກັນແຫຼະ ອ່ານຈຸຂຶ້ນກ່ອນ ກໍໂປຣປິວດີເມທິວ. ດີເມທິວມາຈາກໃສ? ກໍຄືວ່າ CH3 ສອງໂຕຄືກັນ ຕ້ອງໃສ່ດີເນາະ ເມທິວກໍລົງທ້າຍໂດຍອາມິນ. ອັນນີ້ແມ່ນການອ່ານຊື່ແບບສາມັນ. ແຕ່ໂດຍປົກກະຕິແລ້ວໃນການຮຽນສຶກສາ ຫຼື ຈັ່ງໃດກໍຢ່າເນາະ ເພິ່ນຈະອ່ານຊື່ຂອງອາມິນນີ້ແມ່ນມັກອ່ານແບບສາມັນນີ້ແຫຼະເນາະ ແບບສາມັນ ແລ້ວກໍບໍ່ຍາວ ຈຸປ່ຽນສັ້ນໆ ສາມາດອ່ານໄດ້ເນາະ. ແຕ່ວ່າກໍປາສະຈາກບໍ່ໄດ້ ບາງເທື່ອເພິ່ນມັກອ່ານເປັນຊື່ສາກົນກໍມີ ແຕ່ວ່າກໍບໍ່ເຫັນຫຼາຍ. ແຕ່ວ່າສາມັນນີ້ເຫັນຫຼາຍ ເພາະວ່າມັນກໍອ່ານງ່າຍ ແລະ ກໍເຂົ້າໃຈງ່າຍເນາະ. ແຕ່ວ່າແບບສາກົນນີ້ກໍອ່ານໄດ້ຢູ່ ແຕ່ມັນຈະໄປຂັດກັບພວກອັນການໜ້ອຍໜຶ່ງ. ແຕ່ເຮົາຕ້ອງຈຳແນກເບິ່ງວ່າ ເຮົາຊິຈັບຈຸດຕົວໃດເປັນ ເປັນຈຸຂອງອາມິໂນບໍ ຫຼືຈຸອານການບໍ ກໍແລ້ວແຕ່ເຮົາ ແຕ່ວ່າເຮົາກໍຢາກສະເໜີຢ່າງນີ້ ແນວນີ້ເນາະ. ຄັນວ່າເຮົາຊິອ່ານແບບສາກົນນີ້ ກໍມີຂໍ້ສັງເກດໜ້ອຍໜຶ່ງ ທຸກໆເທື່ອເຮົາກໍຕ້ອງໝາຍເລກ ໝາຍເລກບ່ອນໃດ ເພາະວ່າມັນຈຸປ່ຽນຂອງ ບໍ່ແມ່ນຈຸ ຈຸປ່ຽນມັນຫຼາຍ ມັນຍາວເນາະ ມີກິ່ງຫຍັງມາຈັບ ສະນັ້ນມັນຈະສັບສົນ ເຮັດໃຫ້ເຮົານີ້ມັນສັບສົນກັບອານການເນາະ ເພາະວ່າເວລາອ່ານມັນຄ້າຍໆຄືອານການຫັ້ນແຫຼະ ຕ່າງແຕ່ວ່າມັນເປັນກຸ່ມຂອງອາມິນເນາະ. ສະນັ້ນເວລາອ່ານຕ້ອງໝາຍເລກ ໜຶ່ງ ສອງ ສາມ ສີ່ ເປັນຫຍັງຈຶ່ງໝາຍເລກແຕ່ໜຶ່ງຫາລົງລຸ່ມ ແລະ ລ້ຽວຊ້າຍ ຍ້ອນວ່າເຮົາຢາກໄດ້ຕຳແໜ່ງຂອງຈຸອາມິໂນຫັ້ນ ຕຳແໜ່ງເລກນ້ອຍທີ່ສຸດເນາະ. ຄັນເຮົາໝາຍຈາກຊ້າຍໄປຫາຂວາຂຶ້ນເທິງຫັ້ນ ມັນຕຳແໜ່ງທີສາມ ສະນັ້ນເຮົາຕ້ອງໝາຍແຕ່ເທິງລົງ ແລະ ໄປຫາຊ້າຍ. ສະນັ້ນຈຸອາມິນແມ່ນຕຳແໜ່ງທີສອງ ສະນັ້ນເຮົາເວລາອ່ານຊື່ຕ້ອງອ່ານຈຸອາມິໂນຫັ້ນເປັນຈຸກ່ອນເນາະ ຄື ແລະ ບອກຕຳແໜ່ງພ້ອມ ສອງອາມິໂນບູຕານ. ບູຕານມາຈາກໃສ? ກໍຄືກາບອນສີ່ໂຕຫັ້ນ ເຫັນບໍ່? ມັນເປັນລັກສະນະຄືອານການເນາະ ເພິ່ນຈຶ່ງບໍ່ນິຍົມ ແຕ່ເພິ່ນກໍອ່ານໄດ້ ໜຶ່ງ ສອງ ສາມ ສີ່ໂຕ ອ່ານວ່າບູຕານ ແລະ ເພິ່ນກໍອ່ານທາງໜ້າວ່າສອງອາມິໂນ ໃຫ້ເຂົ້າໃຈວ່າແມ່ນພວກອາມິນແລ້ວເນາະ ແຕ່ວ່າມັນກໍຍັງໄປຂັດກັບພວກອານການເນາະ. ຕົວຢ່າງທີໜຶ່ງ ມາເບິ່ງຕົວຢ່າງທີສອງ ບາດນີ້ ຕົວຢ່າງທີສອງກໍຄືກັນກັບໝາຍເລກເນາະ ໜຶ່ງ ສອງ ສາມ ສີ່ ຫ້າ ກໍອ່ານກໍສອງອາມິໂນແປງຕານ. ແປງຕານມາຈາກກາບອນຫ້າໂຕເນາະ ເປັນສາຍຍາວ ກໍບໍ່ຍາກ ກໍງ່າຍໆ ແຕ່ມັນຈະຂັດໆໜ້ອຍໜຶ່ງ ເລື່ອງແບບສາກົນນີ້ ແຕ່ວ່າປົກກະຕິແລ້ວເພິ່ນຈະມັກອ່ານແບບສາມັນເນາະ ເພາະມັນກໍຊັດເຈນ ຈຳແນກຊັດເຈນເລີຍ. ອັນນີ້ເປັນວິທີການອ່ານຊື່ຂອງອາມິນເນາະ. ຫວັງວ່າຄລິບນີ້ຈະມີປະໂຫຍດໃຫ້ບັນດາທ່ານຜູ້ກຳລັງຕິດຕາມເນາະ. ຄັນວ່າມີປະໂຫຍດກໍໃຫ້ກົດຕິດຕາມ ຫຼືວ່າກົດ Subscribe ເນາະ ຫຼືວ່າແຊໃຫ້ແດ່ ເພາະວ່າຢາກໃຫ້ຜູ້ທີ່ກຳລັງສຶກສາຮຽນນັ້ນໄດ້ຮັບ ໄດ້ຊົມ ຫຼືວ່າໄດ້ນຳເອົານີ້ເປັນປະໂຫຍດເນາະ. ຂໍຂອບໃຈ.